ງ. ໂດຍ. ບໍ່ໄດ້ກ່ຽວກັບສິນສອດຄ່າດອງ. ບໍ່ກ່ຽວເລື່ອງຄ່າດອງ ບໍ່ກ່ຽວຕໍ່ 10 ລ້ານ ຫຼື 20 ລ້ານຕ່າງຫາກ ຕໍ່ສະເພາະແມ່ຢາກໄດ້ຕົວເອງ. ອໍ ເວົ້າງ່າຍໆ ກໍແບບ ຄື ເບິ່ງເດີ ເຮົາຊິຕີຄວາມໝາຍໃຫ້ຟັງ ແມ່ອຸ້ມທ້ອງຖືພາເມຍເຈົ້າມານີ້ ແລ້ວກໍຄອດອອກມາ ແລ້ວກໍລ້ຽງດູຈົນໃຫຍ່ນີ້. ໂດຍ. ເພິ່ນຢາກໄດ້ຄ່າຕອບແທນນຳໜຸ່ມນະ 3 ລ້ານ. ແມ່ນ ແມ່ນ ຖືກແລ້ວ. ອໍ ສະເພາະສ່ວນນັ້ນ. ໂດຍ ວ່າສະເພາະບາດນີ້ແລ້ວ. ສະບາຍດີ. ອັນໃດເກາະ? ເອື້ອຍຫຼົງນ້ອງໃສ່ແວ່ນ. ເຈົ້ານະຫຼົງເຮົາ? ໂດຍ. ຫາ ຫຼົງເຮົາໃສ່ແວ່ນ? ໂດຍ. ຈຳເຮົາບໍ່ໄດ້ບໍ່? ເອີ ເພິ່ນເຮັດກ້ອງໝູ່. ອາກາດມັນຮ້ອນເອີຍ ແດດມັນຈ້າແດ່ໜ້ອຍໜຶ່ງເນາະ. ເອີຍ ໃສໄປທາງໃດເບິດລະ ຄືງຽບແທ້ບາດນີ້? ເຂົາໄປລອງ ໄປງານແຕ່ງງານດອງເບິດລະ. ໂດຍ. ເອົາ ອັນນັ້ນເຮັດຫຍັງຊັ້ນນະ? ເຂົານັບຄົນລວຍ. ຮະ? ເຂົານັບເຂົາຄົນລວຍ. ອັນ ຄືຫຍັງຕູ້ນີ້? ນັບກຸມກ້ວຍ. ນັບກຸມກ້ວຍ. ເອົາ ຄືຈັ່ງວ່ານັບຕອກ. ຕອກແລ້ວເຂົາປັກ ປັກ ປັກ ປັກເດ້ ໄປຄຸມ ໄປຄຸມເອົາເດ້. ໂອ້ ແລ້ວກະເຮົາກະຊິໄດ້ນັບ ເອີ ນັບຕາມ ຕາມມັນຕອກນີ້ເລີຍ. ໂອ້ ໄດ້ອັນຫັກໄມ້ອັນໃຫ້ລູກຄົນຂວາຍແດ່. ດຽວໃຫ້ເຮົາລົງໄປບ້ານກ່ອນ ດຽວເຮົາກັບຂຶ້ນມາກ່ອນເດີຕູ້ເດີ. ດຽວເຮົາຊິຖາມເບິ່ງໃຫ້ ເພາະວ່າຮູ້ສຶກວ່າໂຕເກົ່າທີ່ເຮົາແບ່ງໄວ້ນັ້ນນະ ຊິຍັງຢູ່ເຮືອນລະ. ດຽວເຮົາເບິ່ງກ່ອນ. ແລ້ວມັນມີສອງຢ່າງເລີຍ. ຮະ? ຊ່ວຍເຫຼືອນະ ມັນມີສອງຢ່າງ ຢ່າງໜຶ່ງນະມັນວ່າກະເພາະນະ. ໂລກກະເພາະຕິ? ໂລກກະເພາະນີ້ເນາະ ຢາກຊິວ່າຈັ່ງໃດ? ຖາມເບິ່ງຜູ້ໃດອັນທີ່ໄດ້ອັນນະ ເພາະວ່າໃຫ້ລູກຄົນຂວາຍນະ. ໂລກກະ ໂອເຄ ໂອເຄ ດຽວຖາມເບິ່ງໃຫ້. ໂດຍ ດຽວຊິຖາມນຳບ່າວບຸນຄົງເພິ່ນນຳ ວ່າອັນຂີ້ໝິ່ນເພິ່ນຍັງເຫຼືອຢູ່ບໍ່? ເພາະວ່າມັນສ່ວນປະສົມກັນມີຢູ່ບໍ່ກີ່ຢ່າງດອກ. ໂດຍ ໂດຍ ດຽວເຮົາເບິ່ງໃຫ້. ເພາະວ່າຢູ່ໃນເຮືອນເຮົາກໍ ຊຸດນັ້ນກໍເອົາມາກໍມີແຕ່ຂຶ້ນມາໃຫ້ເພິ່ນເບິດ ແຕ່ດົນເຕີບແຫຼະ. ບໍ່ເປັນຫຍັງ ໃຫ້ລູກຄົນຂວາມາ. ໄດ້ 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 ດຽວເຮົານັ້ນຫາເບິ່ງໃຫ້. ໃສ່ເດ້ ແລ້ວຈັກຮ້ອຍເດ້ບາດນີ້? ໂອ້ ຈ້າງເພິ່ນຂຸດຂຸມກ້ວຍ. ບໍ່ມີນະ. ໂອ້ ຢູ່ໃນອັນເຂົາໄທນະ. ອໍ ໝ່ອງນັ້ນບໍ່? ໂອເຄ ໂອເຄ ພີ່ນ້ອງເອີຍເນາະ. ອັນນີ້ນີ້ເທົ່າໃດນີ້ 10 ບໍ່? 10 10. ໂອ້ ໄລ່ງ່າຍເດ້ເນາະ. ປັກ ປັກ ປັກໄວ້ ເຂົາວ່າ ປັກໄວ້ ປັກໄວ້. ແຕ່ວ່າເບິດຕອກນີ້ແມ່ນ ຮູ້ລະຈຳນວນມັນ. ເອີ ແມ່ນລະ. ເບິດເທົ່າໃດເທົ່າໃດເນາະ. ຈັກຄົນລົງໄປເຮັດນີ້? ຈັງຫວະແລ້ວ ລາວເຮັດ ສອງຄົນ. ສອງຄົນ. ລືມຈ້ອຍບາດນີ້. ລືມຈ້ອຍນີ້ ລືມຈ້ອຍບາດນີ້. ນັບໃໝ່ເທົ່ານັ້ນແຫຼະ. ເນາະ ໃຊ້ອັນພໍ່ ອັນນັ້ນເດ້ ພໍ່ນ້ອງລ້ຽງເພິ່ນຢູ່ໃສ? ຢູ່ບ້ານເຂົາກໍອັນຄອກໝູ. ເອີ ຢູ່ລຸ່ມພຸ້ນບໍ່? ໂດຍ ໂດຍ. ໂອເຄ ໂອເຄ ຊັ້ນດຽວລົງໄປຫາເພິ່ນກ່ອນເດີ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ແບບໄປດີໃຈນຳລາວກ່ອນເນາະ. ຢູ່ຄອກໝູພຸ້ນ ເຮັດຄອກໝູ. ໂອ້ ປູນລາວມາຮຽບຮ້ອຍແລ້ວ. ມື້ວານນີ້ພີ່ນ້ອງເອີຍ ໄປອັນນັ້ນ ໄປຂໍເມຍ. ຕຳປະສັງອັນນັ້ນ ຮະ ພາກັນຕຳຫຍັງ? ຕຳສົ້ມ. ໂດຍ. ຫ້ວຍ ແບ່ງກິນນຳແດ່ເດີ ແບ່ງກິນນຳແດ່. ອາໂທ້ ສະບາຍດີ. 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 ສະບາຍດີເດີ ສະບາຍດີເບິດທຸກຄົນ. ສະບາຍດີ. ແນ່ ມາແລ້ວບາດນີ້ເນາະ. ແມ່ນເປັນເນາະ. ເອີຍ ເຮັດຄືພໍມັນຍາກຊື່ເນາະ. ບໍ່ວິດ ພໍບໍ່ໃກ້ກໍບໍ່ເຫັນວິດເນາະ. ເຮັດຜູ້ດີເຫັນປ້າລຸງຕົກໃຈຊື່ເຈົ້າກະເນາະ. ໂດຍ ຜູ້ດີພໍ ຜູ້ດີບໍ່ໃຫ້ພໍ່ຕູ້ແມ່ຕູ້ກິນເຂົ້າບໍ່ແຊບ. ເຮັດຜູ້ດີໃຫ້ພໍ່ໄກ່ນ້ຳຕາໄຫຼຊື່ເຈົ້າກະ ຕົວະໃຫ້ຜົວໄຫ້ກໍເປັນເຈົ້າກະເນາະ. ໂອ້ ຖືກໃຈລາວ. ຈະໄດ້ລາວອີກກໍໄດ້. ໂຫ ບໍ່ເຮັດໄດ໋. ອູ້ ຕາຍໆໆ ເບິ່ງໆໆ ຫັນໜ້າມາເຮົາເບິ່ງດູ. ບໍ່ ຫັນໜ້າມາເຈືອໆ ເຮົາຊິຖາມ. ນັ່ງຫັນໜ້າມາພີ້ ຕຳໄປນຳໂລດ ບໍ່ຍາກ. ເນາະ ຫັນຂ້າງໃສ່ປານປີ້ງປາ ມັນກໍປານບໍ່ວ່າແລ້ວ. ມັນບໍ່ຄັກແລ້ວເນາະ. ເນາະ ລອງເຈົ້າມາເວົ້າເນາະ ເຮົາຫັນຂ້າງໃສ່ເບິ່ງດູ. ເຈົ້າຊິວ່າຄືຊັງເຮົາແທ້ ວ່າໄດ້ຫະ. ເນາະ ບໍ່ແມ່ນຫຍັງດອກ ເພິ່ນຊິຕຳກິນໝ້ຽງວ່າຊັ້ນ. ກິນສົ້ມໝາກມ່ວງ. ສົ້ມໝາກມ່ວງ. ໂດຍ. ໜ້ອຍແທ້ມ່ວງກະ ມ່ວງໄຂ່. ມ່ວງໄຂ່. ໂດຍ. ອັນ ຖາມນີ້ ມື້ວານນີ້ ນັ່ງລົງດູລະ. ຮຽບຮ້ອຍແລ້ວລະຫວາ ຂະຫຼົງຂະຫຼອງໄດ້ພູດຄຸຍກັນແລ້ວລະຫວາ? ບໍ່ຮູ້ນຳຜົວ. ບໍ່ຮູ້ນຳຜົວ. ເຈົ້າບໍ່ໄດ້ນັ່ງນຳບໍ? ເອົາ ເຈົ້າໄປໃສຊະ? ຂ້ອຍກໍນັ່ງນຳພີ່ນ້ອງ. ອໍ ນັ່ງຝ່າຍທາງພີ່ນ້ອງ. ເອົາ ຢ້ານວ່າຟັງຜູ້ໃຫຍ່ເພິ່ນຄຸຍກັນ ບໍ່ໄດ້ຟັງນຳບໍ? ຢ້ານວ່າ ຄືຕາຕູບໆ ບໍ່ ໄປເຮັດຫຍັງຫັ້ນນະ? ເປັນຄັນ. ເປັນ ຮະ? ຄັນ. ຄັນ. ບົງຄັນ. ເວົ້າ. ໂດຍ. ແບບວ່າບົງມັນຊົນຢູ່ໃນຜ້າຫອກຜ້າຫົ່ມ. ບໍ່ແມ່ນຜົວຕີບໍ່ເນາະບາດນີ້? ບໍ່ຕູ້ ຕະຫຼົກເອງ. ຢ້ານວ່າເນາະ ຢ້ານກັບມາແລ້ວ ເຈົ້າຄືເວົ້າຂະຫຼອງຫຼາຍແທ້ວ່າຊັ້ນ. ແມ່ມາໃກ້ ແມ່ຕົວຈິງລາວ ເຫັນບ່າວຕູນກໍເຫັນບ່າວໄລ່ຢາກຫົວເລີຍ. ມ່ວນ. ເຮົາເຮັດຫຍັງ? ບໍ່ ແບບວ່າເວົ້າມ່ວນຫຍອກກັນນີ້ແຫຼະ. ບໍ່? ໂດຍ. ວ່າມັນຄັນບໍ່ ບົງແມ່ນບໍ່ ຖືກຫັ້ນນະ? ແລ້ວເຈົ້າໄປສີມັນເຫລອ? ມັນເລີຍບວມຕາຕູບຂຶ້ນ. ຫຍັງເດ້ບາດນະ? ລາວວ່າບ່າວຕູນເວົ້າຖືກໃຈເລີຍ. ບໍ່? ຕາຍຄັກບາດນີ້ເນາະ. ແນວໃດດີ? ໃຊ່ ແລ້ວແຫຼະ. ແລ້ວແຫຼະ. ໂອ້ ກິນເນາະ ກັງແນ່ນີ້. ມາຮັບຕາອະລັດຖະການຈຳເນາະຈ້າ. ມັນກໍບໍ່ຄືເນາະ. ເອົາໂລດ ເອົາໂລດ. ບໍ່ເປັນຫຍັງ ເອົາແຕ່ທຳມະຊາດເຈົ້ານັ້ນແຫຼະ. ແຊບ. ແຊບແມ່ນບໍ່? ແຊບ ແລ້ວກໍກິນຢູ່ໃນຊານ. ນັ່ງໃນຊານແລ້ວກິນຄາຄົກ. ໂດຍ. ແຊບແມ່ນບໍ່? ໂດຍ ແບບວ່າມະມ່ວງກໍບໍ່ມີ ບ່ອນປະກໍແຊບ ແລ້ວວ່າປະຢູ່ໃນຊານ. ເຮັດທຳມະຊາດດີ ເຫັນວ່າກັນເນາະ. ຖ້ວຍບໍ່ຕ້ອງໃຊ້ນະ ກິນຄາຄົກເລີຍ. ແບບວ່າປະຢູ່ໃນຖ້ວຍກິນບໍ່ແຊບ. ເບິ່ງໄດ້ເດີ ກິນຄາຄົກຄາແຮ່ນະ ຄະລຳໄດ໋. ເຮົາກິນມາ ຄືວ່າບໍ່ຖືເນາະ. ໂດຍ. ຈັກໜ້ອຍຜູ້ຍິງເດ້ ຜູ້ເພິ່ນເວົ້າອີ່ຫຍັງເພິ່ນເວົ້ານະ ກໍກິນອີ່ຫຍັງຄາຄົກ ບໍ່ຕັກອອກແຕ່ຄົກນີ້ ບໍ່ຕັກໃສ່ຖ້ວຍໃສ່ບ່ວງນີ້ ບັດຖືພາອຸ້ມລູກມາແລ້ວ ບັດຄອດນະຍາກວ່າຊັ້ນ. ບໍ່ ແບບມັນເຄີຍ. ມັນເຄີຍ ແບບລາວເທິງມັນບໍ່ຖືແບບນັ້ນ. ບໍ່ ຢ້ານວ່າ ຢ່າເພິ່ນຖືເນາະ. ໃຊ້ຕອບເຮົານີ້ກວ່າຄຳຖາມນະ ອັນກັບຄືນມາແລ້ວຢ້ານຜົວວ່າ ເຈົ້າຄືເວົ້າກັບແມ່ກະລອງແພງແທ້ ເບິ່ງກ່ອນນະ. ບໍ່ແມ່ນບໍ່? ມາລະ ມາລະ ເຕົານະຄືແມ່ຢອກດັງລະ ແບບວ່າລະຢອກດັງ ລາວໄດ້ຫຼິ້ນນຳເຂົາ ລາວຫຼິ້ນນຳແມ່ລາວ. ໂອ້ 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 ເອົ້າ ຜູ້ເປັນແມ່ນີ້ບໍ່ໄດ້ນັ່ງນຳບໍ່ຊະ? ບໍ່ ແບບວ່າມີແຕ່ພໍ່ກັບທາງເຖົ້າແກ່ເວົ້າກັນ. ເອົ້າ ເນາະ ກໍດຽວວ່າຜູ້ເປັນພໍ່ເປັນແມ່ແລ້ວກໍນັ່ງຟັງນຳ. ບໍ່ ແບບວ່າມີແຕ່ພໍ່ແຫຼະເວົ້ານຳຈຸເຖົ້າແກ່. ເອົາ ກໍຖືວ່າ ແລ້ວບັດນີ້ເດືອນໃດແຕ່ງງານ? ບໍ່ຮູ້ອີກ. ໂອ້ຍ ຂ້ອຍໄປຖາມເພິ່ນບ່າວດີກ່ອນເດີ. ສະບາຍດີເດີ. ເອົາ ກິນ ກິນ ກິນ. ໂອ້ຍ ພີ່ນ້ອງເອີຍ ບໍ່ຮູ້ຫຍັງເລີຍເນາະ. ໃຫ້ FC ເພິ່ນຮູ້ນຳກະຍາກແທ້. ໂອ້ຍ ວ່າຫຍອກເພິ່ນພີ່ນ້ອງເອີຍ ບໍ່ຈະຖືຊາບໍ່ຕູນເດີພີ່ນ້ອງເດີ. ໜູຫົວມ່ວນຊື່ໆເນາະ. ມາເບິ່ງຄອກໝູເພິ່ນກ່ອນ ເປັນແນວໃດແດ່? ນີ້ ຊ່າງກໍແມ່ນຢູ່ນີ້ບາດນີ້. ຊິລາເມືອກໍໃຊ້ເງິນອີກ. ລິງຂຶ້ນກົກໄມ້. ໂອ້ ບໍ່ແມ່ນເນາະ ລາວອນ. ງົງເລີຍນີ້. ງົງເລີຍ. ຂັດໜ້ອຍໜຶ່ງແມ່ນບໍ່? ສະບາຍດີ ສະບາຍດີເບິດທຸກຄົນເດີ. ໂດຍ ເບິ່ງ ຟັງນຳນີ້ເດີ ບໍ່ໄດ້ເດີ. ໂດຍ ໂດຍ ໄດ້ ໄດ້ ຂໍອະນຸຍາດບາດຄຳ. ສະບາຍດີເດີອ້າຍ. ເອົາ ໜີບໄມແດ່ໜ້ອຍໜຶ່ງ. ຖາມເມຍເຈົ້າຄືນີ້ໂດດ ຫົວເຕີຫົວເຕີນ. ຖືກໃຈລາວໄດ໋. ເອົາ ຖາມຕໍ່ ຮອດໃສແລ້ວມື້ກີ້ນີ້? ພໍດີທາງບໍ່ຕູນມາບໍ່ທັນ. ຄອງນີ້ແຫຼະ. ເພິ່ນວ່າອັນເອື້ອຍນ້ອງທາງພໍ່ເຖົ້ານີ້ມີເທົ່າໃດນີ້ ຕ້ອງໄດ້ໃຫ້ເງິນເພິ່ນຄົນລະແສນສອງແສນພຸ້ນນະ. ແມ່ນ. ສົມມຸດມີ 30 ຄົນ ເຈົ້າກໍຕ້ອງໄດ້ໃຫ້ເພິ່ນ 30 ຄົນນັ້ນນະບໍ? ແມ່ນ. ເຄີຍມີຢູ່ບໍ່ເຮີ້ຍ? ທາງຮີດຄອງເຮົາກໍ ເຮົາບໍ່ຮູ້ ແຕ່ເຮົາທັນສະໄໝແມ່ນບໍ່? ແຕ່ປູ່ແຕ່ຍ່າບາງເທື່ອກໍ ໄລ່ມາເບິດຕິ. ເຂົາໄລ່ແບບເຂົາບໍ່ປະເລີຍ ຮີດຄອງແຕ່ກີ້ນະ. ແລ້ວບາດນີ້ຕໍ່ເຮົາໄປກໍເຂົາວ່າເຈົ້າຢາກໄດ້ເຖົ້າແກ່ບໍ່? ເຮົາວ່າແມ່ນ. ຫຼືເຈົ້າຈະບິດເຂົາ ເຮົາມານີ້ເຂົາຖາມກ່ອນ ເຈົ້າຊິມາໄດ້? ເຮົາວ່າເຮົາມາຍອມຮັບວ່າເຮົາຂໍໂທດຊຸມເຈົ້າວ່າເຮົາເມືອປະ ແບບເຮົາລັກເອົາລູກ ແບບພໍ່ເຖົ້າແມ່ເຖົ້າແບບນັ້ນ. ເອົາ ເຮົາຂໍໂທດແບບນັ້ນ. ຄັນເຮົາເວົ້າແບບບໍ່ເວົ້າເລື່ອງຕົວນັ້ນ ເຂົາປະໄໝຫຼາຍເດ້. ບໍ່? ແມ່ນ. ເຮົາຕ້ອງ ເຖິງແມ້ວ່າລູກສາວເພິ່ນຊິມານຳກະຢ່າ ແຕ່ເຮົາກໍຕ້ອງເວົ້າ ແມ່ນ ວ່າຂໍໂທດເດີ ພາລູກສາວເມືອໂດຍທີ່ບໍ່ໄດ້ບອກ ຊິບໍ່? ແມ່ນ. ເພາະວ່າຊິເມືອ ເຈົ້າມານີ້ ເຈົ້າຈະເປັນເຮັດແບບໃດລາວເວົ້າ. ເຮົາວ່າຊິເປັນເຮືອນເປັນຊານ ຊິເປັນລູກເປັນເມຍ ເຮົາວ່າ. ແລ້ວນີ້ເຈົ້າ ລາວວ່າຖາມວ່າເຈົ້າມັກເຖົ້າກອກເຖົ້າແກ່ບໍ່? ເຮົາວ່າມັກ. ຕ້ອງປົງເງິນກ່ອນເທົ່າໃດ ເຂົາຕິບິດນັ້ນ 700,000 ບໍ່? ປົງເງິນກ່ອນ ທັງພີ່ທັງນ້ອງ. ແມ່ນເຮົາມັກພໍ່ເຖົ້າແມ່ເຖົ້ານະ. ມັກທັງຍາດຕິພີ່ນ້ອງທາງຝ່າຍຍິງ. ໂດຍ. ແລ້ວ ໂອ້ຍ ຈັກແນວໃດເຮົາບໍ່ຈື່ເລີຍ. ບໍ່ຈື່ເລີຍ. ແລ້ວນັ້ນລະ ທັງສຸດທ້າຍແລ້ວ ທັງເຖົ້າແກ່ລ້ານຫ້າ. ຄ່າ ຄ່າ ເພິ່ນມັກເຖົ້າແກ່ນີ້ໂຮມໃນບ້ານລະວ່າ. ເວົ້າງ່າຍໆ ກໍຄືບ້ານເຮົາກໍເງິນໄຂຄຳປາກ. ແມ່ນ ແມ່ນເນາະ ແມ່ນ. ຄຳວ່າເຖົ້າແກ່ໃນໂຮມນີ້ ແລ້ວຜູ້ຫຼັກຜູ້ໃຫຍ່ເພິ່ນມາເປັນສັກຂີພະຍານ 200,000 ບາງຄົນກໍ 300,000 ກໍໃສ່ຢູ່ນັ້ນ ຈັກມັນຍັງຈົນໝົດສອງສາມລ້ານ. ເວົ້າແລ້ວເວົ້າຫຍັງກໍເປັນເງິນເບິດນະ ເພິ່ນ ເງິນໝົດ. ແມ່ນ ແມ່ນ. ເປັນເງິນໝົດເລີຍ. ມີແຕ່ພັງ ແຕ່ເບື້ອງເຮົານີ້ມີແຕ່ພັງຊື່ ເຮົາກໍຍອມຮັບວ່າເຮົາຜິດ ເຮົາເມືອລູກສາວເຂົາເດ້. ເຮົາກໍຍອມຮັບວ່າຜິດ ເຮົາຈະໄດ້ລູກໄດ້ເມຍ. ຄືວ່າມັກຮັກນີ້ແຫຼະເນາະ. ແມ່ນ. ຢາກໄດ້ມາ ແມ່ນ ເຮັດລູກເຮັດເມຍ ສ້າງຄອບສ້າງຄົວ. ແມ່ນ. ຈົນ 6 ໂມງຈົນແລ້ວເວົ້າ ມື້ວານນີ້. ໂດຍ. ຕັ້ງແຕ່ໄປຫັ້ນໃດ໋. ບໍ່ພັກເລີຍ ເວົ້າ ຕໍ່ໆໆ ໄປຮອດຈັກໂມງອ້າຍ? ຊິເຮົາມາແຕ່ນີ້ 11 ໂມງ ປະມານ 12 ໂມງເຄິ່ງຮອດພຸ້ນ. ຮອດພຸ້ນ 12 ໂມງເຄິ່ງ. ໂດຍ. ຄຸຍກັນນັ້ນຕັ້ງແຕ່ 12 ໂມງເຄິ່ງ ໂອ້ ຈົນຮອດ 6 ໂມງ 6 ໂມງ ແລງ. ໂດຍ. ຄຸຍຈົນບໍ່ພັກເລີຍນະ ຄຸຍມີແຕ່ ສິນສອດຄ່າດອງເດ້ບັດນີ້. ຄ່າດອງບັດນີ້ ເຂົາເວົ້າວ່າ ເລື່ອງຕົວນັ້ນເຮົາປົງໝົດເງິນ ແຕ່ເຂົາເວົ້າເລັກໆນ້ອຍໆ ຄ່າເຂົາຫັກຄ່ານັ້ນກໍແບບມັນຍັງຈັກ ນັ້ນກໍບາງເທື່ອກໍ 200,000 300,000 400,000 ໃຫ້ເຂົາເວົ້າອີກກໍໃຫ້ອີກເທື່ອ 50 60 ຈັກມັນຍັງກໍອ້າຍກໍບໍ່ຈື່ແຫຼະ. ຖືວ່າ ຫຼາຍຢ່າງນະ ແລ້ວນັ້ນສຸດທ້າຍວ່າ ເຮົາສຸດທ້າຍຈະໄດ້ຄ່າຫົວ ເຂົາຖາມ ຜູ້ໃຫຍ່ເຂົາຖາມຄ່າຫົວ. ໂດຍ. ໄດ້ 30 30 ລ້ານ. ໂດຍ. ແຕ່ຄືອ້າຍນີ້ເວົ້າວ່າ ຍອມຮັບວ່າຂ້ອຍບໍ່ມີ ເຮົາວ່າ. ແຕ່ລະ ລາວວ່າຂໍຄືນອີກ ປະ 10 ລ້ານ ຂໍ 20 ລ້ານ. ໂດຍ. ເພິ່ນ ວ່າ ແຕ່ 20 ລ້ານ ສະເພາະ 20 ລ້ານໃຫ້ປົງມື້ວານນີ້ເລີຍ. ໃຫ້ປົງເບິດເລີຍ. ໂດຍ. ເວົ້າຮີດນຳ ແຕ່ງຮີດນຳຫຼັງກໍໄດ້. ແຕ່ຊຸມອ້າຍນີ້ວ່າບໍ່ມີ. ນີ້ບໍ່ມີ ຄັນຂ້ອຍມີນີ້ ຂ້ອຍບໍ່ເວົ້າວ່າຂ້ອຍຊິລັກເມືອດອກລູກສາວ ຂ້ອຍມີ ຂ້ອຍໄປຂໍເປັນຕາມຄັນແລ້ວ. ໂດຍ ຕາມຮີດຕາມຄອງ ວ່າຊັ້ນຊະ. ຍ້ອນບໍ່ມີຊິລັກເມືອ ບໍ່ມີກໍຕາມຮີດຄອງແບບທາງເຖົ້າແກ່ໃນບ້ານກໍຄ່ອຍໃຫ້ ເຮົາວ່າ. ໂດຍ. ແຕ່ເລື່ອງຮີດເຮົາແບບເຮົາຜິດ ແຕ່ເຮົາໂພໂລນະ ເວົ້າໄດ້. ແຕ່ສະເພາະຊ່ວງນີ້ຂ້ອຍບໍ່ມີ ລະວ່າຊິມີ ເອົ້າ ວັນນີ້ກໍ 10 ລ້ານ ລະວ່າ. ບໍ່ 10 ລ້ານລະປົງ ລະ ໂດຍ 10 ລ້ານເຈົ້າກໍເອົາໄວ້ນຳຫຼັງກໍໄດ້. ແບບວ່າເວລາແຕ່ງຮີດແຕ່ງຄອງເຈົ້າກໍມາໃຫ້ນຳຫຼັງກໍໄດ້. ຕົວ 10 ລ້ານບໍ່? ໂດຍ ທັງພີ່ນ້ອງເຮົາວ່າໃຫ້ຮັບ ເຮົາບໍ່ຮັບ ເຮົາວ່າເຮົາຍອມຮັບ ເຮົາບໍ່ຮັບໄດ້ ບໍ່ແມ່ນວ່າເຮົາຊິປະໂລບວ່າ ເຮົາກໍຮູ້ຈັກຢູ່ ເຂົາລ້ຽງລູກສາວເຂົາ ເຂົາກໍຢາກໄດ້ເງິນໄດ້ຄຳ ບໍ່ແມ່ນວ່າໄດ້ອັນ ເຂົາຢາກໄດ້ຮີດຮີດຄອງ ແຕ່ຊຸມເຮົາບໍ່ມີ ເຮົາວ່າແຕ່ 10 ລ້ານນັ້ນ ອ້າຍວ່າຮັບ ມີບໍ່ມີກໍເວລາຮີດຄອງນີ້ກໍອ້າຍກໍໄປປົງກ່ອນ. ໂດຍ. ນີ້ນະ ລະມີບໍ່ມີກໍເອົາໄປບອກກ່ອນ ເຮົາວ່າຍັງຂາຍມັນຂາຍກ້ວຍ ເຮົາວ່າ. ລໍໃຫ້ອັນນັ້ນພຸ້ນແຫຼະເນາະ. ໂດຍ. ແລ້ວມັນແລ້ວຫຍັງພຸ້ນແຫຼະເນາະ. ໂດຍ ບັດນີ້ລາວຖາມຄືນວ່າບໍ່ຮັບບໍ່ 10 ລ້ານບໍ່ຮັບ ເຮັດໄດ້ກໍວ່າອັນໃດກໍເຮັດໄດ້ ເຮົາກໍຍອມບໍ່ຮັບ ບໍ່ຮັບແລ້ວກໍວ່າແລ້ວຄືກັນ ແລ້ວກໍຕ້ອງເວລາເຮັດຮີດກໍລາວໃຫ້ປົງກ່ອນແຫຼະ 10 ລ້ານ ນັ້ນ ຊິປົງແບບອັນນັ້ນ ເຮົາວ່າໄດ້ ເວລາໃດເຂົາເວົ້າຕາມຮີດອີກ ເຂົາຈະໄດ້ຄວາຍອີກ. ບໍ່ມີຄວາຍນຳບໍ່? ຄວາຍ ຄວາຍໂຕໜຶ່ງ ໄກ່ 12 ບໍ່ ແບບໝູອີກສາມໂຕ. ໝູສາມໂຕ. ໂດຍ. ໄກ່ 12. ໂດຍ. ຄວາຍໂຕໜຶ່ງ. ຄວາຍໂຕໜຶ່ງ ງົວໂຕໜຶ່ງ. ມີງົວນຳອີກ? ງົວລະແບບຮີດຄອງເຂົາແບບແມ່ຮ້າງ. ເອີ ເຫັນຜູ້ສາວບໍ່ມີງົວລະເວົ້າ. ບໍ່? ນີ້. ເອົ້າ. ຜູ້ສາວຫຼຸດອີກເດ້ ຜູ້ສາວ ເຮີ້ຍ ຜູ້ສາວອີກ. ເອີ ຄັນຜູ້ສາວ ເຫັນວ່ານະ ຊິເອົາຜູ້ສາວແລ້ວເນາະ. ຫາ ເນາະ ເອີ ເວົ້າໄປແລ້ວບັດນີ້ ບໍ່ ຜູ້ສາວກໍເຂົາບໍ່ມັກເຮົາອີກ. ເອີ ບັດ ປົກກະຕິຜູ້ສາວລະ ແມ່ນ ສິນສອດສະຫຼອງແພງ. ບັດອັນ ແມ່ຮ້າງມັນແພງນິດໜຶ່ງນະ. ບັດອັນນີ້ພັດແມ່ຮ້າງແພງກວ່າຜູ້ສາວ. ໂດຍ. ແມ່ຮ້າງບັດເພິ່ນຍັງຄືເພິ່ນເວົ້າຫັ້ນແຫຼະ. ເອີ ອີຫຍັງວ່າຂ້ອຍເບິ່ງໃນຄລິບ. ເອີ ແນວນັ້ນບໍ່ອ້າຍ? ແມ່ນ. ອັນວ່າງົວນີ້ແມ່ນຄ່າທີ່ວ່າເຈົ້າເປັນແມ່ຮ້າງນີ້ບໍ່? ແມ່ນ ປະບໍ່ໄດ້ເລີຍນະ. ປະບໍ່ໄດ້ໂຕນັ້ນ. ປະບໍ່ໄດ້ເລີຍ. ຖ້າວ່າຜູ້ສາວນີ້ບໍ່ມີບໍ່ງົວນີ້? ບໍ່ມີງົວ ເພາະວ່າ ຄ່າດອງກໍຊິຖືກອີກ. ຈັກແຫຼະ ຄ່າດອງຄືກັນແຫຼະ ຄ່າດອງ. ຄ່າດອງອາດຈະແພງເນາະ. ໂດຍ. ແຕ່ວ່າບໍ່ມີງົວ. ບໍ່ມີງົວ. ເອີ ຄວາຍນີ້ມີບໍ່? ຄວາຍຕ້ອງບໍ່ມີຄວາຍ. ຜູ້ສາວນັ້ນເດ້. ໂດຍ. ເອີ ແຕ່ຊຸມອ້າຍນີ້ມາຂໍວ່າຄວາຍບໍ່ມີ ແຕ່ແທນໝູ ໝູໃຫຍ່. ລາວວ່າກໍ ໂອ້ຍ ເວົ້ານັ້ນກໍພໍແຮງ ລາວວ່າໂອເຄ ກໍເມື່ອຍ ເວົ້າກໍເປັນຊົ່ວໂມງກ່ອນ ກໍວ່າໂອເຄ ເມື່ອຍຄໍເມື່ອຍນັ້ນ. ລະໝູນ້ອຍປະມານ 20 ໂລນີ້ ປະມານສອງໂຕ. ໝູນ້ອຍ 20 ໂລ. ໂດຍ. ໂຕໜຶ່ງ 20 ໂລນີ້ປະມານສອງໂຕ. ໂດຍ. ນັ້ນ ໝູໃຫຍ່ຕ້ອງໄດ້ໂຕໜຶ່ງ. ໝູໃຫຍ່ນີ້ຈັກໂລ? ປະມານ 50-60 ພຸ້ນແຫຼະ. ອໍ ເບິດເງິນຊື້ໝູນີ້ກໍບໍ່ແຮງອີກແຫຼະ. ແມ່ນ. ເອີ ຊື້ຄວາຍອີກ ຄວາຍນີ້ເອົາເປັນໆແລ້ວບໍ່ ຄວາຍນີ້? ຄວາຍເປັນເລີຍແຫຼະ. ເອີ ແຕ່ບໍ່ໄດ້ ຢ້ານວ່າແບບ ບໍ່ມີເລີຍຄວາຍ ເຮົາຍອມຮັບ ເຮົາບໍ່ມີ ເຮົາວ່າເນາະ ແຕ່ແທນໝູ. ໝູມາແທນລາວ. ໂອ້ ເພິ່ນເອົາໝູແທນບັດນີ້. ແມ່ນ. ເອີ ແຕ່ງົວນີ້ລາວປະບໍ່ໄດ້ ລາວວ່າ ເຈົ້າຂໍໄດ້ກໍຍອມ ລາວວ່າ. ຍັງໄຄຢູ່ ແຕ່ວ່າ ເອີ ອັນ ໄຄ ເພິ່ນເອີ້ນເອົາເປັນໝູແທນ. ແມ່ນ. ເປັນໝູແທນ ເອົາຈັກ 100 ໂລນີ້ກໍໄດ້ນະ ໝູນະ. ມີທັງຂັນແມ່ອີກບັດນີ້. ບໍ່ແມ່ນວ່າໝູ 100 ໂລ ບໍ່ແມ່ນເຂົາເຊືອດໄດ້ບໍ່ຕູນ ເອົາເປັນໂຕໄດ້ມາ. ໂຕກໍໂຕກໍໂຕ. ໝູບໍ່ໄດ້ຖືກໆເດ້. ເອີ ບໍ່ແພງປານໃດດອກ ແຕ່ລາວວ່າ ໄຄກວ່າຄວາຍນະ. ແຕ່ລາວວ່າແບບ ທັງແມ່ເດ້ ແບບແມ່ແບບວ່າຂໍໂທດ ແບບແມ່ໄດ້ລູກ. ໂດຍ. ອອກແຕ່ວ່າໄດ້ກໍອອກແຕ່ກໍໂຕແມ່ອີກ ກໍແມ່ແບບທຸກ ແບບຢູ່ໃຜຢູ່ນັ້ນເດ້. ກໍຈະໄດ້ 3 ລ້ານ. ອໍ ໄດ້ 3 ລ້ານອີກ. ໂດຍ. ບໍ່ໄດ້ກ່ຽວກັບສິນສອດຄ່າດອງ. ບໍ່ກ່ຽວເລື່ອງຄ່າດອງ ບໍ່ກ່ຽວຕໍ່ 10 ລ້ານ ຫຼື 20 ລ້ານຕ່າງຫາກ ໂຕສະເພາະແມ່ຢາກໄດ້ຕົວເອງ. ອໍ ເວົ້າງ່າຍໆກໍແບບ ຄື ເບິ່ງເດີ ເຮົາຊິຕີຄວາມໝາຍໃຫ້ຟັງ ແມ່ອຸ້ມທ້ອງຖືພາເມຍເຈົ້າມານີ້ ແລ້ວກໍຄອດອອກມາ ແລ້ວກໍລ້ຽງດູຈົນໃຫຍ່ນີ້. ໂດຍ. ເພິ່ນຢາກໄດ້ຄ່າຕອບແທນນຳໜຸ່ມນະ 3 ລ້ານ. ແມ່ນ ແມ່ນ ຖືກເລີຍ. ອໍ ສະເພາະສ່ວນໜັກ. ໂດຍ. ບໍ່ສະເພາະບາດນີ້ແລ້ວນັ້ນອີກ ຄ່າເງິນຫຍັງກໍບໍ່ 600,000 ຫຼື 500,000 ຈັກ 300,000 ເນາະ ອ້າຍກໍລືມແລ້ວ ເງິນແບບວ່າລາວເປັນຫຍັງກໍ ທຽມບໍ່ ລາວເປັນທຽມເນາະ ນ້ຳສອງແພັກ ນ້ຳຫວານ ແຕ່ເງິນນັ້ນເທົ່າໃດ 600,000 ຫຼື 500,000 ປານນັ້ນແຫຼະ. ຍັງນ້ອຍຫຼາຍເລີຍ ເນາະ. ນີ້ ມັນຄ່າດອງຖືກຢູ່ ແຕ່ວ່າຮີດ ແມ່ນເນາະ ກໍຮີດຄອງເລັກໆນ້ອຍໆ ສະເພາະອ້າຍມາມື້ວານນີ້ກໍໝົດ 3-4 ລ້ານ. ເອີ ເຊື່ອຢູ່ ເຮົາເຊື່ອຢູ່ ເພາະວ່າຟັງເຈົ້າເລົ່າມາແຕ່ລະຢ່າງນີ້ ໝ່ອງລະ 3-4 ແສນ ໝ່ອງລະ 2-3 ແສນ. ແມ່ນ. ເອີ ຮີດ ມັນຮີດມັນຫຼາຍເນາະ. ຫຼາຍ ແຕ່ຄ່າດອງນີ້ກໍທຳມະດາຢູ່. ເອີ ໂອເຄ ຄ່າດອງເນາະ ໂອເຄແລ້ວ ແຕ່ວ່າຮີດນີ້ ຮີດນີ້ແຫຼະ ຮີດນີ້ນ້ອຍໆນະ. ໄກ່ອີ່ຫຍັງ ໄກ່ 12 12 ໝູ ໝູສາມໂຕ ໝູໄອ້ 20 ໂລສາມໂຕ. ແມ່ນ. ແລ້ວກໍໝູໄອ້ໂຕອັນ 60 ໂລໂຕໜຶ່ງ ໂຕໜຶ່ງ. ແລ້ວກະບັດອ້າຍລາວເວົ້າສູ່ຟັງກີ້ນີ້ນະ ຍາດຕິພີ່ນ້ອງທາງພໍ່ເຖົ້າເດ້ ທີ່ເປັນຜູ້ຊາຍນະ ຕ້ອງມີຖ້ວຍສອງໃບກັບເງິນເນາະ. ແມ່ນ. ເຈົ້າຊິມີ 30 ຄົນ ເຈົ້າກໍຕ້ອງໄດ້ໃຫ້ເບິດ ໃຫ້ມັນ ອັນ 30 ຄົນ. ບັດນີ້ຄ່າໂນອີກ ເຂົາຈະໄດ້ລ້ານ ໂອ້ຍ ນິດໜ້ອຍ ຄ່າໂນກໍລ້ານ ລ້ານຫົກ. ບັດນີ້ຄ່າຫຍັງນີ້ ຄ່າທາງພວກເປັນອ້າຍເຂົາບໍ ເປັນພີ່ນ້ອງເຂົາອີກລ້ານຫົກ. ພວກເຮັດກິນອີກກໍລ້ານຫົກ. ຈັກແນວໃດຫຼາຍນະ ຫຼາຍຢ່າງ ເນາະ ຄືໄລ່ມາເບິດເລີຍ ໄລ່ໝົດເລີຍໄດ໋. ຄັກແນ່ເດ້ ໃຊ່ ຄ່າແບບ ຄືວ່າ ແບບພວກຜູ້ສາວໃນບ້ານນີ້ເຮັດກິນນຳກີ້ ກະລ້ານຫົກ ເຮົາຂໍລ້ານສອງ. ແຕ່ເຂົາບໍ່ຍອມ ເຂົາຂໍລ້ານສີ່. ຈັ່ງຫຼາຍກໍຫຼາຍ ຫຼາຍແນວ ເນາະ. ໂອ້ ສະແດງວ່າເຂົາເຮັດກິນທັງຝ່າຍເຈົ້າສາວ ເຈົ້າກໍຕ້ອງໄດ້ຈ້າງເຂົາອີກ. ຈ້າງເຂົາອີກ ເຮົາພາຫາມາເຮັດກິນໃຫ້ເຮົາ. ໂອ້ ເຂົາວ່າຄັນເຈົ້າບໍ່ຢາກເສຍ ເຈົ້າເວົ້າເອງນຳເຂົານີ້ ເຮົາກໍຍອມແລ້ວ ບ້ານເຂົາແມ່ນບໍ່? ໃຜຊິເສຍໃຫ້ ເມື່ອວານນີ້ບໍ່? ມື້ວານນີ້ຍັງບໍ່ເສຍ ອ້າຍເນາະ ອ້າຍເສຍແຕ່ແບບມື້ວານນີ້ເລັກໆນ້ອຍໆ ແຕ່ສະເພາະວ່າຍັງຕົວນັ້ນຍັງບໍ່ໄດ້ເສຍ. ໂອ້ ແຕ່ເຂົາໃຫ້ເສຍໝົດ ແຕ່ມື້ແຕ່ງເນາະ. ແມ່ນ. ຮອດມື້ງາມຍາມດີ ມື້ຜູກຄໍຕໍ່ແຂນແຕ່ງງານແລ້ວແມ່ນມື້ນັ້ນແຫຼະ. ໂດຍ ບັດນີ້ເວລາຄ່າຖ້ວຍເຂົາເຮັດກິນອີກ ໝໍ້ເຮັດກິນ ໝໍ້ໃຫຍ່ປະມານ ກໍຕ້ອງ ຄັນເຈົ້າບໍ່ໄດ້ແທນເຂົາເງິນ ຕ້ອງເຈົ້າເອົາມາແຕ່ເຮືອນເຂົາ. ໂອ້ ເຈົ້າ ເຮືອນເຮົານີ້ ເອົາໄປແຕ່ເຮືອນໃຫ້ເພິ່ນ. ແມ່ນ ຄັນບໍ່ໄດ້ເງິນກໍແທນເງິນ 4 ແສນ. ອັນນັ້ນ ໂຫດອີ່ຫຼີ ໂອ້ຍ ເນາະ ຈັກແນວໃດ ເນາະ ຟັງເຈົ້າເວົ້າມາເຮົາໂລດເມື່ອຍແທນແລ້ວອ້າຍ. ແລ້ວອັນນັ້ນເຮົາເວົ້າລາວວ່າ ຄັນເຂົາ ທາງຜູ້ໃຫຍ່ຖ້າວ່າໄດ້ລະດັບຕ່ຳກໍ 50 ແລ້ວ ເຮົາເວົ້າໄດ້ສະເພາະມາພຸ້ນເດ້ ເນາະ ເນາະ ເຮົາໄລ່ມັນເລັກໆນ້ອຍໆນະ. ມັນແມ່ນທຳມະດາເດ້ ມີແຕ່ເງິນກັບເງິນ. ແມ່ນ ແຕ່ເຮົາຫຍຸ້ງສະໝອງແລ້ວຢູ່ນັ້ນ ພວກເຮົາຈົນ ໂອ້ ຈົນເມື່ອຍ ຢູ່ແຕ່ບ່ອນດຽວນີ້. ຈົນເຮົາຈັກ ເພິ່ນຫາເຂົ້າຫານ້ຳກິນຢູ່ບໍ່? ບໍ່ ເຂົາລະເບາະກໍຫາເຂົ້າຫານ້ຳກິນຢູ່. ຊີ້ນງົວລະເບາະຊື້ໃຫ້ ຊື້ກິນມາຕ້ອນຊຸມເຮົາ. ຄັກແນ່ເດ້ເນາະ ແຕ່ມັນເມື່ອຍຢູ່ນັ້ນເດ້. ຟັງແຕ່ເຂົາ ຟັງເດີພີ່ນ້ອງເດີເນາະ. ແມ່ນ ແມ່ນ. ຢູ່ບ້ານໃດ? ບ້ານ ບ້ານເມຍ ຢູ່ບ້ານປາລ້ອຍບໍ່? ບ້ານປາລ້ອຍ. ໂດຍ. ຂະໜາດວ່າເພິ່ນຄົນທາງດຽວກັນເດ້ນີ້. ແມ່ນ. ລາຄາຄ່າສິນສອດນີ້ ແມ່ນ ຍັງແພງຊ່ຳນີ້ຫັ້ນນະ. ແມ່ນ. ຄືໄທເຮົາແຂກທາງ ແຕ່ບໍ່ຕິເຂົາ ຮີດຄອງເຂົາແມ່ນບໍ່? ແຕ່ຊຸມເຂົາ ຊຸມເຮົາກໍບໍ່ຕິເຂົາດອກ ຮີດຄອງເຂົາລະເບາະກໍວ່າ ລະວ່າຄັນບໍ່ເຊື່ອກໍຖາມບ້ານເມືອງກໍຄືກັນໝົດລະ. ຮີດຄອງແຕ່ລະບ້ານ ແມ່ນ ແຕ່ລະເມືອງເນາະ. ແມ່ນ ແຕ່ທາງເຮົານີ້ ຄືທາງເຮົານີ້ ຮີດຄອງກໍແບບດຽວ ບາງເທື່ອກໍແບບດຽວ ກໍເຂົາປະໝົດແລ້ວ ເຂົາເອົາແຕ່ສຳຄັນ ສຳຄັນ ຮີດຄອງທາງເຮົາ. ຕົວນັ້ນເດ້. ເອົາຕົວໃດແບບໂຕເປັນສຳຄັນ ສຳຄັນໂລດ ເອົາໂຕໃຫຍ່ໆ ໃຫຍ່ໆໂລດ ກໍບໍ່ເອົາແບບເລັກໆ ນ້ອຍໆ ນ້ອຍໆນີ້ ທັງຈັກມັນຍັງ ມັນຍັງແນ່ ຈົນອ້າຍກໍລືມນະ ເຂົາເວົ້າ. ຫຼາຍອີ່ຫຼີເນາະ. ຫຼາຍອີ່ຫຼີ ໂອ້ ຈົນມີແຕ່ເວົ້າຢ່າງດຽວເລີຍນະ ແບບບໍ່ໄດ້ພັກເລີຍນະ ພັກແຕ່ບາງເທື່ອເຂົາເວົ້າແຕ່ເຊົ້ານີ້ ປະມານກິນເຂົ້າກ່ອນ ເຮົາມານີ້ກິນເຂົ້າກັບຕໍ່ອີກ. ກິນເຂົ້າບໍ່ໄດ້ຮອດຊົ່ວໂມງ ພັກກໍຕໍ່ເລີຍ ລາວໆເລີຍ. ອັນນັ້ນໃດ ເຂົາເວົ້າເລີຍ ທາງຜູ້ໃຫຍ່ເຂົາຫຼາຍ ຄົນບ້ານເຂົາຫຼາຍ ສຸດອີ່ຫຼີຊະ. ແມ່ນ ເນາະ. ແຕ່ອ້າຍກໍບໍ່ຈື່ ກໍຫຼາຍນະ. ມັນຫຼາຍໂພດເນາະ. ແມ່ນ. ຈຳບໍ່ໄດ້. ເອົາລະ ບັດນີ້ ອັນຜູກຄໍຕໍ່ແຂນນີ້ແມ່ນເລື່ອນໄປເປັນປີໜ້າບໍ່? ເດືອນໃດ? ແຕ່ເຮົາກໍເວົ້າບໍ່ໄດ້ ກໍເວົ້າ ເຂົາກໍບໍ່ເວົ້າວ່າບໍ່ໄດ້ ແຕ່ມີແຕ່ແບບເຮົາຄັນມີແລ້ວເຮົາໄປບອກເຂົາ. ອໍ ແຕ່ເຮົາບໍ່ມີ ເຮົາເວົ້າບໍ່ໄດ້ ອອກປາກບໍ່ໄດ້ວ່າປີນີ້ ປີນີ້ ວ່າເດືອນນັ້ນເດືອນນີ້. ເພິ່ນ ເພິ່ນບໍ່ໄດ້ກຳນົດ. ລາວກໍບໍ່ໄດ້ນັດເດ້ ກໍດີໜ້ອຍໜຶ່ງເດ້ ລາວກໍບໍ່ໄດ້ນັດເດ້. ແນວນັ້ນເດ້. ຢ້ານວ່າຄືທາງເຮົາເນາະ ສົມມຸດວ່າ ແບບວ່າສະເພາະວ່າ ຕ້ອງໄປຂໍເພິ່ນອີກເທື່ອໜຶ່ງ. ໂດຍສະເພາະວ່າເຮົາມາວານນີ້ ເຫັນແບບທາງເຮົາເລີກກັບເມຍເຮົາກໍຢ່າ ແຕ່ເງິນຄຳນີ້ເຂົາເອົາ ແຕ່ສະເພາະວ່ານັ້ນຈົບ. ມີໃຜມີມັນ ແຕ່ເມຍເຮົາເລີກເຮົາກໍຄືກັນ. ບໍ່ ບໍ່ປະໄໝໃສ່ໂທດ. ກໍດີໜ້ອຍໜຶ່ງໃນເຂົາ ເນາະ. ແລ້ວ ຫຼືຮີດຄອງເຂົາບໍ່ເວົ້າວ່າ ເຫັນປະແລ້ວຕ້ອງແຕ່ງບໍ່ ເຂົາກໍບໍ່ເວົ້າ. ເຮົາຕ້ອງເສຍ ເພິ່ນຜິດໃຜຖືກຕ້ອງເສຍ ເພິ່ນບໍ່ເວົ້າ. ບໍ່ເວົ້າ ແຕ່ເລື່ອງວ່າຄັນເຮົາບໍ່ຖືກກໍ ແຕ່ແບບເຮົາຕ້ອງແຕ່ງກ່ອນບໍ່ ຄ່າດອງກໍຕ້ອງໃສ່ກ່ອນ ເຂົາກໍບໍ່ເວົ້າເດ້. ຄັນເຂົາເວົ້າກໍເຮົາຕ້ອງຮັບແຫຼະ ເຮົາຕ້ອງຊິເອົາລູກເຂົາແຫຼະ. ແຕ່ເຂົາກໍບໍ່ລົບ ເຂົາກໍບໍ່ເວົ້າ ເຂົາກໍດີໜ້ອຍໜຶ່ງ. ຄັນເຂົາຮີດຄອງເຂົາເດ້. ແມ່ນ ແຕ່ທາງເຮົານີ້ບາງເທື່ອກັນແບບນັ້ນອີກ ບາງເທື່ອທາງເຮົານີ້ຄັນມັກບໍ່ມັກກໍເຂົາແບບຕ້ອງໃຫ້ແຕ່ງກ່ອນແຫຼະ ຄັນເຈົ້າເລີກ ບາງເທື່ອກໍແນວນັ້ນ. ແຕ່ຄືເຮົານີ້ສະບາຍ ຄືເຮືອນເຮົາບໍ່ຍາກ ຄືພໍ່ໃຈດີນີ້ ຄືບາງຄົນນີ້ເຂົາອາໄສສິດເດ້ວ່າ ເຈົ້າຕ້ອງແຕ່ງດອກ ເຈົ້າເລີກ ແມ່ນບໍ່? ເຈົ້າບໍ່ດີເອງນີ້ເນາະ. ແຕ່ເຮົາຢ່າແຫຼະ ສະແດງວ່າໃຫ້ນ້ອງດີແລ້ວກໍແລ້ວ. ໂດຍ. ໃຫ້ນ້ອງສະບາຍແລ້ວກໍແລ້ວ. ເຫັນເຂົາເວົ້າແນວນັ້ນ ກໍເຂົາຕ້ອງຊູສີ. ແມ່ນ. ແນວນັ້ນ. ເອົາ ກໍຖືວ່າ ຖາມເມຍເຈົ້າເມື່ອກີ້ ລາວວ່າບໍ່ຮູ້ດອກ ລາວໄປນັ່ງຢູ່ນຳແມ່ພຸ້ນ ລາວວ່າ. ກໍເລີຍວ່າມາຖາມທາງຜົວນີ້ກ່ອນວ່າເປັນແນວໃດ ບໍ່ໄດ້ໄປນຳເດ້ພີ່ນ້ອງ ເມື່ອວານນີ້ກໍໄດ້. ບັດນີ້ກໍ ໝູ່ກໍຍັງຢູ່ເດ້ ໝູ່ຄາແບບ ຄືເຮົາ ແບບເຮົາມາໂຟໂລລູກເຂົາ ມາເອົາລູກເຂົາ ແບບໝູ່ເຂົາ ແບບໃດໆກໍເຂົາຈຳພີນະ. ໂດຍ. ແບບວ່າເຂົາຈະໄດ້ມື້ວານນີ້ ແຕ່ນ້ອງວ່າໝົດເງິນແລ້ວ ຍັງແຕ່ 5,000 ກີບນີ້. ອ້າຍວ່າຍັງແຕ່ 5,000 ກີບ ລາວວ່າ ເອົາ ໄມ່ໄດ້ເຈົ້າຊິສົ່ງ ເຂົາວ່າມື້ອື່ນມື້ຮືນີ້ແຫຼະ ເຫັນວ່າບໍ່ໄດ້ ເຈົ້າບໍ່ໄດ້ສົ່ງໝູ່ນັ້ນ ເມຍເຈົ້າເຮັດວຽກຢູ່ເຮືອນເຈົ້າບໍ່ໄດ້ ລາວວ່າ. ຍັງແບບ ຍັງບໍ່ໄດ້ ກໍຍັງຄົນເຂົານະ. ຍັງບໍ່ໄດ້ຄອບທັງນັ້ນເນາະ. ແມ່ນ ແບບເຂົາຍັງບໍ່ລົງ ແບບຜີເຂົາຍັງບໍ່ປ່ອຍ ແບບຄືວ່າຈຳຜີຫັ້ນ ເຂົາຈະໄດ້ໝູ່ນີ້ ເຂົາຈະບອກວ່າ ເອີ ມັນໄດ້ລູກໄດ້ເຕົ້າແລ້ວ ຢູ່ເຮືອນຜົວແລ້ວ. ເຂົາບອກ. ແມ່ນ. ທີນີ້ຍັງເຂົາບໍ່ໄດ້ບອກເດ້ ເຮົາຍັງບໍ່ໄດ້ໃຫ້ໝູ່ເດ້. ເຮົາວ່າໝົດເລີຍເງິນເດ້. ອີກຈັກມື້ສອງມື້ ປະມານສອງມື້ ໄດ້ເງິນໄດ້ຄຳຊື້ໝູໄປໃຫ້ເພິ່ນ ແລ້ວເພິ່ນຊິຈ້ຳຜີທັງນັ້ນ. ໂດຍ. ຄອບບອກຜີທັງນັ້ນວ່າລູກສາວນີ້ມີຜົວແລ້ວ. ແມ່ນ. ກໍຄືເວົ້າງ່າຍ ບໍ່ໃຫ້ທ້ວງໃຫ້ຕື່ນ. ໂດຍ. ເພິ່ນມາໄດ້ລູກໄດ້ຜົວຢູ່ພີ້ແລ້ວເນາະ. ໂດຍ ເຮັດວຽກໄດ້. ໂອ້ ຖ້າວ່າບໍ່ໄດ້ທັນໄດ້ເຮັດຫຍັງນີ້ ແມ່ນມີແນວດ້ວຍເດ້ນີ້ເນາະ. ມີແນວ ຢ້ານຜິດ. ໂອ້ ບັດນີ້ທາງເຮົາຄືກັນ ເປັນມີກາຍຫຼືໃຫຍ່ຮີດຂອງເຮົາກໍຕ້ອງຈຳ ເອົາຄືນ ເອົາເຂົ້າຜີເຮົາ. ອໍ ຕ້ອງແຈ້ງ ຕ້ອງແຈ້ງ ຕ້ອງໄດ້ ໄອ້ຄອບບອກເພິ່ນຄືກັນເນາະ. ແມ່ນ ຕ້ອງວ່າແບບວ່າລູກເມຍເຮົາ ຄືພໍ່ເຮົາບອກວ່າລູກໃພ້ເຮົາແລ້ວ ໄປເປັນຄົນເຮົາ ເປັນຫຍັງກໍຜິດພາດ ກໍຍັງຄົນເຮົານີ້. ແບບນັ້ນນະ ເຂົ້າຜີເຮົາເລີຍ. ໂອເຄ ທາງນັ້ນແບບ ເນາະ ທາງນັ້ນນະລົງ ທາງນັ້ນເອົາເຮົາຄືນ. ນະ ເວົ້າງ່າຍ ເພິ່ນປ່ອຍມາ ເຮົາຮັບທາງນີ້. ໂດຍ ແບບນັ້ນ. ຈົບ. ເອົາ ກໍຖືວ່າສົມມາພາຄວນແຫຼະ ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ ຍັງໄງດີເດີ ສະບາຍດີ. ໂດຍ. ໂອ້ ໄປອີກປະເພນີອີກແບບເນາະ. ເຊິ່ງທີ່ເຮົາບໍ່ຮູ້ກໍໄດ້ຮູ້ນຳກັນ FC ຜູ້ເພິ່ນບໍ່ຈັກກໍໄດ້ຈັກນຳກັນນັ້ນນະອ້າຍ. ໂດຍ. ເນາະ ຂອບໃຈຫຼາຍໆ. ໂດຍ ໂດຍ ເນາະ ຂອບໃຈຫຼາຍໆ. ໄປຫາກິນເຂົ້າກິນນ້ຳບາດນີ້. ໂດຍ ໂດຍ ເນາະ ຂໍໄປເອົາແດ່ ໄດ້ຈັກມື້ລະເຮັດນີ້ນະ? ເຮົາກໍຄັນຫຼາຍຄາວຽກ ຊຸດກ່ອນກໍຄາວຽກ. ອໍ ເຮັດຊ່ຳນີ້ພໍຂອງໝູນະ. ເອີ ແມ່ນ. ເຮົາກໍເຮັດມື້ວານ ມື້ວານນີ້ກໍພັກ ມື້ຊືນນີ້ເຮັດກໍມື້ນີ້ອີກ. ອໍ ກະໂດດບໍ່ສູງດອກໝູນະ. ແມ່ນ. ບໍ່ ແຕ່ວ່າບໍ່ໄດ້ໃສ່ຊ່ອງລົມບໍ່? ບໍ່ໄດ້ມີບໍ່? ໃສ່ເຮັດຫຍັງຊ່ອງລົມ ມັນຊ່ຳນີ້ຢູ່ແລ້ວ. ເອີ ຢ້ານວ່າ 9 ໂມງມັນກະໂລ່ງຢູ່ແລ້ວ. ບໍ່ ຖາມຊື່ໆ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ ສຳບາຍດີເດີເນາະ. ປາດໂທ້ ບັນຍາກາດພີ່ນ້ອງເອີຍ.